ສະບາຍດີທຸກຄົນ, ຄລິບນີ້ເຮົາຈະເວົ້າເປັນພາສາລາວປົນໄທເນາະ ເພື່ອໃຫ້ຄົນລາວ ແລະ ຄົນໄທເຂົ້າໃຈນຳກັນ. ມື້ນີ້ຂ້ອຍຈະມາເວົ້າເລື່ອງສຸຂະພາບຂອງຂ້ອຍ. ຫຼາຍຄົນອາດບໍ່ຮູ້ວ່າຂ້ອຍເປັນຄົນສຸຂະພາບບໍ່ຄ່ອຍແຂງແຮງມາຕັ້ງແຕ່ເກີດ. ຂ້ອຍເປັນໂລກເລືອດຈາງຕັ້ງແຕ່ກຳເນີດ, ເຮັດໃຫ້ຮ່າງກາຍມັນຜະລິດເມັດເລືອດແດງອອກມາແລ້ວກໍແຕກສະຫຼາຍໄວ. ກິນຫຍັງເຂົ້າໄປເໝືອນບໍ່ຄ່ອຍເກັບສານອາຫານໄວ້ເລີຍ. ເພາະงั้ນທຸກມື້ອາຫານຂອງຂ້ອຍຕ້ອງມີເນື້ອສັດ, ບໍ່ຊັ້ນຈະເໜື່ອຍ, ວຽນຫົວ, ປວດຫົວຕະຫຼອດ. ແຄ່ວິ່ງຫຼິ້ນ ຫຼື ຢູ່ໃນທີ່ຮ້ອນໆນິດດຽວ, ເລືອດກໍໄຫຼອອກມາເໝືອນນ້ຳ. ບາງຄັ້ງໄປເດີນຕະຫຼາດກັບແມ່ ຢູ່ດີໆກໍໄຫຼ. ຫຼືແມ້ແຕ່ຕອນຂ້ອຍກຳລັງນັ່ງສອບເສັງຢູ່, ຢູ່ໆເລືອດກຳເດົາກໍໄຫຼອອກມາຫຼາຍຈົນອາຈານຕ້ອງລີບພາຂ້ອຍອອກໄປປະຄົບດ້ວຍນ້ຳກ້ອນ. ນອກຈາກໂລກເລືອດຈາງ, ຂ້ອຍຍັງເປັນໂລກຫອບຫືດນຳ. ຕອນເດັກໆ ເວລາວິ່ງຫຼິ້ນກັບເພື່ອນ, ຂ້ອຍເຄີຍຫາຍໃຈບໍ່ອອກແບບກະທັນຫັນ. ດີທີ່ວັນນັ້ນຂ້ອຍພົກຢາພົ່ນສຳລັບຄົນເປັນຫອບຫືດຕິດຕົວໄວ້, ບໍ່ຊັ້ນຄົງບໍ່ລອດ. ຕອນນັ້ນຂ້ອຍໄປຄລີນິກບ່ອຍຫຼາຍ, ເປັນຫວັດນິດດຽວ ຫອບກໍກຳເລີບອີກແລ້ວ, ປ່ວຍຈົນແທບຈະເປັນສະມາຊິກປະຈຳຂອງຄລີນິກ ແລະ ໂຮງພະຍາບານທົ່ວຫຼວງພະບາງ. ແຕ່ພໍຂຶ້ນ ມ.3 ຂ້ອຍເລີ່ມອອກກຳລັງກາຍ, ຫຼິ້ນບາສເກັດບອລເກືອບທຸກວັນ, ໃຊ້ເວລາຢູ່ໃນສະໜາມຈົນຟ້າຈະມືດ. ການອອກກຳລັງກາຍນີ້ລະ ທີ່ເຮັດໃຫ້ໂລກຫອບຫືດຂອງຂ້ອຍດີຂຶ້ນຫຼາຍ, ຈາກທີ່ເປັນປີລະຄັ້ງ ກາຍເປັນວ່າຫຼາຍປີບໍ່ຄ່ອຍເປັນອີກເລີຍ, ຈົນເຖິງຕອນນີ້ບໍ່ໄດ້ກຳເລີບອີກ. ຊີວິດຂ້ອຍຕ້ອງຮັກສາຫຼາຍຢ່າງມາຕັ້ງແຕ່ເດັກຈົນໂຕ. ເໝືອນໂຮງພະຍາບານເປັນບ້ານຫຼັງທີສອງຂອງຂ້ອຍ. ບາງຢ່າງກໍມາຈາກຮ່າງກາຍທີ່ອ່ອນແອ, ບາງຢ່າງກໍມາຈາກຄວາມຄຽດສະສົມ. ຕອນນີ້ຂ້ອຍມີໂລກປະຈຳຕົວຢູ່ຫຼາຍຢ່າງ, ໂລກເລືອດຈາງ, ຫອບຫືດ, ໂລກຊຶມເສົ້າ ແລະ ພູມແພ້ທີ່ເຈີຝຸ່ນນິດດຽວກໍຫາຍໃຈບໍ່ອອກ. ຜົມກໍລ່ວງທຸກມື້ ເພາະຜົນຂອງໂລກເລືອດຈາງ. ຂ້ອຍກໍຢາກມີຊີວິດທີ່ດີຂຶ້ນ, ຢາກສ້າງຄວາມຝັນຂອງຕົວເອງ, ຢາກເກັບເງິນໃຫ້ໄດ້ຫຼາຍໆເໝືອນຄົນອື່ນ. ແຕ່ທຸກເດືອນຂ້ອຍຕ້ອງຈ່າຍຄ່າຢາຮັກສາໂລກຊຶມເສົ້າ 5 ຫາ 6 ແສນກີບ, ແລ້ວກໍຍັງມີຄ່າໃຊ້ຈ່າຍອື່ນໆອີກມາກມາຍທີ່ຕາມມາ. ເໜື່ອຍທັງກາຍ, ເໜື່ອຍທັງໃຈ, ແຕ່ກໍຍັງຕ້ອງສູ້, ເພາະຖ້າຂ້ອຍຢຸດເດີນ, ຊີວິດກໍຄົງບໍ່ຂະຫຍັບໄປໃສ. ບາງວັນຂ້ອຍກໍຖາມຕົວເອງວ່າ ເມື່ອໃດຊີວິດມັນຈະງ່າຍຂຶ້ນສັກທີ? ແຕ່ເຖິງມັນຈະເໜື່ອຍເທົ່າໃດ, ຂ້ອຍກໍຍັງຕ້ອງລຸກຂຶ້ນມາທຳງານໄປເທື່ອລະນິດ ເພື່ອໃຫ້ຄວາມຝັນຂອງຂ້ອຍມັນເຂົ້າໃກ້ຂຶ້ນ. ແມ້ມັນຈະຊ້າ,